ໃສ່ເສົາອີກເນາະ. ແຍງມາເຮືອນງາມເນາະ. ນອນແຍງເບິ່ງເຮືອນນ້ອງແຕງາມ. ນອນແຍງເບິ່ງເຮືອນນ້ອງແຕງາມ. ບໍ່ໄດ້ໄປທາງໃດບໍ່ຕູ້? ບໍ່ໄດ້ໄປ. ຢູ່ເຮືອນ ຮ້ອນເດ້ເນາະ. ປາດ ໜໍ່ໄມ້ດອງເພິ່ນນະ ພີ່ນ້ອງເອີຍເນາະ. ສັບລາດຢູ່ອັນນີ້. ຮະ? ກິນ ມັນກິນບໍ່ໄຫວບໍ່? ໂດຍ. ກິນບໍ່ໄຫວ ກິນບໍ່ທັນ. ສະບາຍດີເພິ່ນເດີ. ສະບາຍດີເດີ ສະບາຍດີ. ສອງເຖົ້າລາວນອນເຢັນຢູ່. ລົດໜຶ່ງ ສອງປຸຍ ແລ້ວກໍຍັງຢູ່ລົດອີກສອງປຸຍເດ. ໂອ້ ຍັງຢູ່ໃນລົດພຸ້ນອີກສອງປຸຍ. ໂອ້ ເພິ່ນວ່າເພິ່ນບໍ່ມີບ່ອນໃຊ້ ໄອ້ໝານເວົ້າບໍ່ມີບ່ອນໃຊ້ ຍາຍ. ບໍ່ມີບ່ອນໃສ່. ໂດຍ. ເຂົາແກ້ຄືນນີ້ນັ້ນ ສອງລົດໄຖຄືນນີ້ ບັດເຊົ້ານີ້ລົດໜຶ່ງ ດຽວນີ້ກໍຍັງຄ້າງຢູ່ໂລນໃນຫັ້ນແຫຼະ. ດຽວນີ້ນະຍັງຄ້າງຢູ່ໃນລົດເນາະ. ໂດຍ. ພໍດີ ຍັງເປັນແລ້ວຮຽບຮ້ອຍແລ້ວໄດ໋. ໂອ້ ພໍດີຂາກັບໄດ້ຊິ. ໂທ້ ພີ່ນ້ອງເອີຍ 2 ໂມງ 2 ໂມງຊິເຂົ້າ 3 ໂມງແລ້ວລະ ຕອນນີ້ກໍໄດ້ ຫາກະເດີນທາງມາ ຫາກະຮອດບ້ານຮອດເຮືອນນ້ອງແຕ ພີ່ນ້ອງເອີຍເນາະ. ມື້ນີ້ກະມາອັບເດດເບິ່ງອີກເທື່ອໜຶ່ງ ເພາະວ່າໄດ້ຍິນທາງອັນຜູ້ທີ່ວ່າເພິ່ນແກ່ນ້ຳນະ ເພິ່ນແຈ້ງບອກແລ້ວວ່າຊັ້ນ ວ່າເພິ່ນແກ່ມາໄວ້ແລ້ວ ແຕ່ວ່າເລື່ອງຊ່າງເຈາະນ້ຳນີ້ກະສົງໄສໜ້າຊິເປັນມື້ອື່ນນີ້ແຫຼະ ພີ່ນ້ອງເອີຍເນາະ. ຕະກີ້ນີ້ຄືໄດ້ຍິນທາງບ່າວຈິດເພິ່ນວ່າ ຄ່າວໆວ່າໜ້າຊິເປັນມື້ນີ້ວ່າຊັ້ນ ແຕ່ວ່າໄປຜິດໄປປ່ຽນແຜນແນວໃດ ອັນນີ້ກໍຍັງບໍ່ທັນໄດ້ຮູ້ ພີ່ນ້ອງເອີຍ. ແຕ່ວ່າແນ່ໆກໍໜ້າຊິເປັນມື້ອື່ນແລ້ວລະ ເພາະວ່າຕອນນີ້ກໍຄ່ຳແລ້ວ. ສະບາຍດີເດີ. ສະບາຍດີ. ຮະ? ເປັນຫຍັງນະ? ນັ່ງເປີດຄລິບກ່ອນຈັກໜ້ອຍ. ເປີດຄລິບບໍ່? ມີຕູ້ແກ້ວລາວຢູ່ຢູ່ບໍ່? ບໍ່ຢູ່ແລ້ວເບິ່ງນີ້. ລາວໄປວຽກໄປຈັກເນາະ. ເອົາ ພີ່ນ້ອງ ຍັງບໍ່ທັນໄດ້ເປີດຄລິບ. ນີ້ແຫຼະພີ່ນ້ອງ ຄລິບນີ້ກໍບໍ່ມີຫຍັງດອກ ມີແຕ່ວ່າຊິພາພໍ່ແມ່ພີ່ນ້ອງ FC ເລາະເບິ່ງ ເລາະຊົມເບິ່ງນຳກັນເນາະ ພີ່ນ້ອງເນາະ. ເຮືອນຊານເພິ່ນ ມື້ວານນີ້ນະມາມຸງຫຼັງຄາວ່າຊັ້ນ ທາງບ່າວແອນເພິ່ນເອົາຊ່າງມາມຸງຫຼັງຄົງຫຼັງຄາໄວ້ເປັນທີ່ຮຽບຮ້ອຍແລ້ວເບິ່ງ. ມື້ວານນີ້ນະ ເຮົາມາກໍພໍດີຍັງປະມານອັນແຜ່ນໜຶ່ງສອງແຜ່ນນີ້ແຫຼະ ພີ່ນ້ອງເອີຍ. ພໍດີຊ້ຳຊ່ວງອັນແລງໆ ສຳເລັດເສັດສົມບູນບັດນີ້. ໂອ້ ເນາະ ມາຍາມໃດກໍງາມຄືເກົ່າ ພີ່ນ້ອງເອີຍ. ແຕ່ວ່າບ່ອນເຮືອນຄົວເພິ່ນຍັງບໍ່ທັນໄດ້ເອົາເສົາໃສ່ອີກຕົ້ນໜຶ່ງ ມີແຕ່ສຳຮອງໄວ້ຊື່ໆນະ ພີ່ນ້ອງເອີຍເນາະ. ທັກທາຍສະບາຍດີຍາມແລງເດີພີ່ນ້ອງເດີເນາະ ຍາມແລງພໍ້ກັນເດ້. ຕອນນີ້ນະ ບ່າວຄຳມາເປີດອັນຄລິບຢູ່ບ້ານແມ່ຕູ້ແກ້ວ ພີ່ນ້ອງເອີຍເນາະ. ມື້ວານນີ້ລາວຢູ່ຢູ່ ແຕ່ວ່າສົງໄສລາວໄປຫາຢູ່ຫາກິນແລ້ວລະ ເພາະວ່າທາງຊ່າງເພິ່ນກໍບໍ່ໄດ້ມາເຮັດວຽກເຮັດງານ. ປົກກະຕິລາວເຮັດຢູ່ເຮັດກິນໃຫ້ຊ່າງເພິ່ນວ່າຊັ້ນ. ລາວກໍ ໂອ້ຍ ອີກບໍ່ດົນກໍຊິໄດ້ຂ່າວດີກັນແລ້ວນີ້. ຈັກໜ້ອຍກໍປຸກເຮືອນປຸກຊານໃສ່ນີ້ ໂອ້ຍ ຊ່ຳຊິຢູ່ ງຽບສະໝ້ອຍແຈັດ ພີ່ນ້ອງເອີຍ. ມື້ນີ້ຈະບໍ່ຮູ້ວ່າມີໃຜແດ່ ໃຜແດ່ເຂົ້າມາ. ພຸ້ນ ເທີ ຄັກອີ່ຫຼີ ຖ້າໃສ່ເສົາອີກ ນອນແຍງມາເຮືອນງາມເນາະ. ນອນແຍງເບິ່ງເຮືອນນ້ອງແຕງາມ. ນອນແຍງເບິ່ງເຮືອນນ້ອງແຕງາມ. ບໍ່ໄດ້ໄປທາງໃດບໍ່ຕູ້? ບໍ່ໄດ້ໄປ. ຢູ່ເຮືອນ ຮ້ອນເດ້ເນາະ. ປາດ ໜໍ່ໄມ້ດອງເພິ່ນນະ ພີ່ນ້ອງເອີຍເນາະ. ສັບລາດຢູ່ອັນນີ້. ຮະ? ກິນ ມັນກິນບໍ່ໄຫວບໍ່? ໂດຍ. ກິນບໍ່ໄຫວ ກິນບໍ່ທັນ. ສະບາຍດີເພິ່ນເດີ. ສະບາຍດີເດີ ສະບາຍດີ. ສອງເຖົ້າລາວນອນເຢັນຢູ່ເຮືອນ. ໂດຍ. ມີ ບໍ່ຈິດບໍ່ໄດ້ມາບໍ່? ບໍ່ຈິດບໍ່? ມາຢູ່ ບໍ່ຈິດເພິ່ນກໍໄດ້ ຄືບໍ່ປາກ ຄືບໍ່ທັກທາຍຫາແມ່ເຖົ້າປັນຊະດຽວນີ້. ເພິ່ນຍັງພັກຜ່ອນຢູ່ ດຽວຈັກໜ້ອຍພຸ້ນແຫຼະ. ຢູ່ກັນສອງເຖົ້າບໍ່? ໂດຍ ເພິ່ນສອງເຖົ້ານີ້ແລ້ວ. ມີເພິ່ນໄດ້ສະມາມື້ນີ້ ເຫັນຢູ່ບໍ່? ເຫັນມີຜູ້ໜຶ່ງ ມີຜູ້ໜຶ່ງ ມັນມາແປັບດຽວມັນກໍເມືອ. ເສື້ອລາຍຊື່ວ່າຈັ່ງໃດ? ຜູ້ເສື້ອລາຍ. ແມ່ນ. ຈັ່ງວ່າເດີ ເສື້ອລາຍອັນນີ້ເປັນຕຸ່ມເປັນຕຸ່ມ ໄຂ່ຕາກົບຫັ້ນນະ. ເອົາ ຈັ່ງວ່າເດີ ທັງລູກກໍບໍ່ຈັກຊ້ຳ. ຊື່ຫຍັງວະ? ບ່າວແອນບໍ່? ຊື່ແອນບໍ່? ແມ່ນແລ້ວ ແມ່ນ. ເອົາ ບ່າວແອນເພິ່ນມາຈອບເບິ່ງ. ໂດຍ. ມາຢ້ຽມເບິ່ງເຮືອນ. ມາເພິ່ນນີ້ນັ້ນ ເພິ່ນນີ້ນັ້ນໜ້າບໍ່ໄຂ່ ຫົວຂະໄດບໍ່ກ່າຍ ບໍ່ຖາມໃຜອີກເພິ່ນນີ້ນະ. ບໍ່? ໂດຍ. ບໍ່ຖາມໃຜອີກ ບໍ່ແອ່ນໃຜອີກ. ຂ້ອຍບໍ່ລຶ້ງກັບເຈົ້າອີກ. ຊຸມໝູ່ເຈົ້າ. ບໍ່? ແວະຢ້ຽມເບິ່ງ ອັນນີ້ກໍນ້ຳນີ້ເພິ່ນເອົາມາແຕ່ມື້ວານນີ້ບໍ່ນີ້? ມື້ຄືນນີ້ ມື້ຄືນນີ້ພຸ້ນ. ແມ່ນ. ໂດຍ ມື້ເຊົ້ານີ້ກໍອັນລົດໜຶ່ງ ເອົາມາສອງປຸຍ ແລ້ວກໍຍັງຢູ່ລົດອີກສອງປຸຍເດ. ໂອ້ ຍັງຢູ່ໃນລົດພຸ້ນອີກສອງປຸຍ. ໂອ້ ເພິ່ນວ່າເພິ່ນບໍ່ມີບ່ອນໃຊ້ ໄອ້ໝານເວົ້າບໍ່ມີບ່ອນໃຊ້ຍາຍ. ບໍ່ມີບ່ອນໃຊ້. ໂດຍ. ເຂົາແກ້ຄືນນີ້ນັ້ນ ສອງລົດໄຖຄືນນີ້ ບັດເຊົ້ານີ້ລົດໜຶ່ງ ດຽວນີ້ກໍຍັງຄ້າງຢູ່ໂລນໃນຫັ້ນແຫຼະ. ດຽວນີ້ນະຍັງຄ້າງຢູ່ໃນລົດເນາະ. ໂດຍ. ພໍດີ ເປັນແລ້ວຮຽບຮ້ອຍແລ້ວໄດ໋. ໂອ້ ພໍດີຂາກັບ ດຽວຊິແວະເບິ່ງເພິ່ນ. ເພິ່ນເວົ້າວ່າອັນ ເຕັມລົດອັນຍະຢູ່ຫັ້ນແຫຼະ. ເພິ່ນວ່າຈັ່ງໃດ? ອັນຖ້າອັນເພິ່ນເວົ້າວ່າຖ້າອັນ ຖ້າຊ່າງມາເຈາະບໍ່? ເພິ່ນເວົ້ານະ. ແລ້ວເພິ່ນເວົ້າວ່າຖ້າເຈົ້າມາ ເພິ່ນເວົ້າເພິ່ນຢາກຊິແກ້ມາວ່າ. ເພາະວ່າທຳອິດນະກໍຄິດວ່າທາງຊ່າງເພິ່ນຊິມາມື້ນີ້ແຫຼະ ແຕ່ວ່າໄປປ່ຽນແຜນແນວໃດ ອັນນີ້ກໍເພິ່ນວ່າໜ້າຊິເປັນມື້ອື່ນ. ວ່າເພິ່ນໂທ ອັນເພິ່ນໂທ ອັນວ່າອັນພວກຊິຊັກຊ່າງຫັ້ນນະ. ຄືວ່າໄປຊັກຢູ່ເສຍກໍເຈົ້ານາງເວົ້ານະ ເຮົາກໍບໍ່ຮູ້ນຳເພິ່ນດອກ. ໂອ້ ເພິ່ນບອກຂ້ານ້ອຍ. ບໍ່? ອັນເຮົາໂທແລ້ວປ້າເອີຍວ່າ ຈັກບ້ານພຽງເພິ່ນໄປສ້າງຊ່າງມານີ້ນະ ຂ້ານ້ອຍກໍບໍ່ຮູ້. ເພິ່ນເວົ້າ ເພິ່ນວ່າມາເນາະ. ໂດຍ. ອັນນີ້ກໍພຸ້ນແຫຼະ ມື້ອື່ນຈັ່ງຊິໄດ້ມາເຈາະ ຊ້ຳມາຈັກມື້ອື່ນນີ້ກໍໄດ້. ວ່າທຳອິດນີ້ວ່າຊິເປັນມື້ນີ້ ແຕ່ວ່າ ແມ່ນ ເຂົາເຈົ້າໄປຫຼາຍບ່ອນນະມາເນາະ. ແມ່ນ ທາງໄປ ຫຼາຍບ່ອນຫຼາຍທາງໄປເນາະ. ເອົາເນາະ ມີແຕ່ຊິເລາະເບິ່ງເລາະຊົມນີ້ແຫຼະພີ່ນ້ອງເອີຍເນາະ ມື້ນີ້ກໍໄດ້. ເອົາກ້ວຍລາວນີ້ໄດ້ຊິສຸກນີ້ ເຫຼືອງເຂົ້າ ເຫຼືອງເຂົ້າໄດ້ນີ້ເນາະ. ແຕ່ວ່າເພິ່ນຕັດແລ້ວເດ້. ມີຢູ່ດອກ ກໍບອກວ່າປະມານ 3 ທິດຫຼື 4 ທິດ. ຮະ? ມີປະມານຢູ່ວ່າ 3 ທິດຫຼື 4 ທິດພຸ້ນແຫຼະ. ພຸ້ນບໍ່? ໂດຍ. ແຕ່ວ່າຍັງບໍ່ທັນຕຶງປານໃດເດ້. ມັນເຫຼືອງກໍບໍ່ແມ່ນຫຍັງດອກພີ່ນ້ອງ ນີ້ນະ ເພິ່ນ ນີ້ໆ ເພິ່ນຕັດເລີຍນີ້ ເພິ່ນສັບກໍຈົນຮອດເຄິ່ງເລີຍນະ. ແຕ່ລະກົກແຕ່ລະຕົ້ນນີ້ ເພິ່ນຄືສັບອອກເດ້ ແນວໃດ? ຈັ່ງໃດຂ້ານ້ອຍກໍບໍ່ຮູ້ ຂອງຂ້ານ້ອຍ ຂ້ານ້ອຍເອົາໃຫ້ເຂົາແລ້ວກໍຂ້ານ້ອຍກໍບໍ່ໄດ້ສົນອີກ. ບໍ່? ໂດຍ. ມຸງຂຶ້ນເບິດແຮງຄັກ. ນ້ຳເຕັມກະພຸຍພີ່ນ້ອງເອີຍເນາະ. ສາມພຸຍ ສາມອັນນີ້ກະ ຫ້ວຍ ບໍ່ພໍກໍໜ້ອຍໜຶ່ງໄດ້ບໍ່ຄຳ ຄິດວ່າ. ວ່າສາລີຈົ່ມຫຍັງຢູ່ເທິງເຮືອນພຸ້ນ? ຮະ? ຈົ່ມຫຍັງຢູ່ເທິງເຮືອນນະ? ຈົ່ມໄປຊິແລ້ວ ຂ້ອຍກໍຈັກຊິເວົ້ານຳໃຜ. ໂອ້ ມາຍາມໃດກໍງາມຍາມນັ້ນຂ້ອຍວ່າ. ຄັກເນາະ. ເອີ ທັງດີໃຈນຳນ້ອງແຕງເນາະ ເພິ່ນກໍເປັນມາເຮືອນງາມຢູ່ພີ່ນ້ອງເອີຍເນາະ. ແມ່ນ. ແຕ່ວ່າທາງນ້ອງເພິ່ນກໍຄືວ່າແຫຼະ ຖ້າຊິມາຕອນນີ້ກໍຍັງບໍ່ມີນ້ຳ. ພຸ້ນແຫຼະ ນ້ຳໃນແລ້ວກ່ອນ ນ້ຳໃນແລ້ວ ແລ້ວຈັ່ງວ່າກັນອີກ. ເດືອນກວ່າແລ້ວ ເດືອນແນ່ເນາະ. ແຕ່ວ່າເສົາເພິ່ນຍັງຊິໃຊ້ຢູ່ເດ້ຂ້ອຍວ່າເນາະ ວ່າສາລີເນາະ. ຍັງອີກເສົາໜຶ່ງ ເສົາເຮືອນຄົວນີ້ເນາະ ຈາກທີ່ມາຖາມທາງຊ່າງເພິ່ນມື້ວານ. ອັນນີ້ເຮັດສະເພາະບ່ອນຫ້ອງນອນຢູ່ຂ້າງລຸ່ມຂ້າງລ່າງພີ່ນ້ອງເອີຍ. ເວລາເປັນຫັ້ນເປັນນີ້ຄືອັນເຮົາເວົ້າຫັ້ນແຫຼະ. ບາງທີຄິດຂຶ້ນງໍ້ຂຶ້ນໄປນອນຢູ່ເທິງໆ ກໍນອນຢູ່ຕາລາງ. ເພາະວ່າມັນເຮືອນເຮົາຕາລາງເນາະ. ເຮັດຫ້ອງໄວ້ເລີຍເດ້. ມືດຝົນມາແລ້ວ ມັນຊິລອງ ອັນ ໂອ້ຍ ຊິລອງຫຼັງຄາໃໝ່ຈັກ. ຕະກີ້ລອງແລ້ວ ແຕ່ວ່າຍັງບໍ່ອັນນັ້ນປານໃດ ບໍ່ແຮງປານໃດເດ້. ຄັກອີ່ຫຼີເນາະ. ເດີ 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 ສະບາຍດີເດີ ສະບາຍດີ. ມາເວົ້ານຳຂ້ອຍແດ່ນີ້ ຂຶ້ນອີກບໍ່ຂ້ອຍກໍໄດ້. ມາກໍພໍດີຖືກຊ່ວງທີ່ວ່າບໍ່ມີໃຜ ພີ່ນ້ອງເອີຍເນາະ. ຊ່າງມັນ ຖາມທາງອັນແມ່ຕູ້ນັ້ນລາວວ່າ ຈັ່ງໃດກໍ ອັນບ່າວແອນລາວມາແລ້ວວ່າຊັ້ນ. ອໍ ບ່າວແອນເພິ່ນມາແລ້ວ ມາແລ້ວກໍເມືອແລ້ວ. ໜ້າຊິແມ່ນອັນມາວ່າເລື່ອງຊິເຈາະນ້ຳນີ້ບໍ່ຈັກ. ດຽວເລື່ອງນ້ຳນີ້ ແມ່ນ ຕ້ອງໄປຖາມທາງບໍ່ຈິດອີກເທື່ອໜຶ່ງ. ແມ່ນ ວ່າເພິ່ນຊິເຈາະມື້ໃດ ຫຼືວ່າມື້ອື່ນບໍ່ ຫຼືວ່າມື້ຮື. ໄດ້ຍິນຄ່າວໆວ່າຊິເປັນມື້ອື່ນ. ມື້ອື່ນບໍ່? ໄດ້ຍິນຄ່າວໆຕອນທາງເພິ່ນເວົ້ານຳທາງວ່າມື້ອື່ນ. ມື້ນີ້ນະ ອີ່ຫຍັງແຫຼະ ຊ່າງເພິ່ນ ອີ່ຫຍັງ ຈັກເພິ່ນຄາຫຍັງແຫຼະ. ຄາວຽກບໍ່? ຊ່າງເພິ່ນຄາວຽກກໍເລີຍແບບປ່ຽນແຜນແດ່. ເລື່ອງນ້ຳເຮົານີ້ມາແລ້ວເນາະ. ມາຮຽບຮ້ອຍ ຢູ່ໃນອັນລົດໄຖພຸ້ນນະ ສອງກະພຸຍ ຢູ່ນີ້ ສອງອັນນີ້. ເບິດແລ້ວບໍ່ ຫຼືວ່າເທົ່ານີ້? ບໍ່ແລ້ວ ຍັງຢູ່ໃນລົດໄຖ. ຍັງລົດໄຖສອງອີກພຸ້ນອີກ. ເພິ່ນຍັງບໍ່ທັນໄດ້ແກ່ມາເດ້. ໂດຍ ໂດຍ. ກຳລັງເປັ່ງໃສ່ຢູ່ວ່າຊັ້ນ ທາງຕູ້ລາວເວົ້າກີ້ນີ້. ຂຶ້ນມາເທິງພີ້ເຢັນຄັກເນາະ. ເຢັນເດ້ ນີ້ຂ້ອຍຈະນັ່ງເທິງເຢັນຈ່ອຍ. ແມ່ຕູ້ແກ້ວກໍບໍ່ຢູ່ມື້ນີ້. ລາວໄປໃສ? ຈັ່ງວ່າຂ້ອຍກໍຢ້ານລາວໄປຫາຢູ່ຫາກິນ ຢ້ານໄປຫາກິນລາວນະເບິ່ງນີ້. ແຕ່ລາວກໍຊິອາໄສໃຜລາວກໍໄດ້ ຢູ່ກັບຫຼານກໍຫຼານຄືຮູ້ແຫຼະລາວວ່າ. ຫຼານກໍ 50 50 ພໍດີ 100 ນະ. ວ່າບໍ່ເຕັມພັກ 100. 50 50 ບໍ່? 50 50 ເດ້. 100 ໜຶ່ງພໍດີ. ເນຍໄປຫາກິນລາວກໍໄດ້ ປົກກະຕິແຕ່ກີ້ ເນາະ. ແຕ່ກີ້ແຕ່ກ່ອນກໍຢູ່ນຳກັນກັບພໍ່ຕູ້. ເຮົາຖາມເບິ່ງມື້ວານນີ້ເນາະ ແຕ່ວ່າພໍເປັນພະຍາດພະຍາມາແລ້ວກໍຈາກໄປ. ຊິເອົາແຕ່ໝາກກ້ວຍເດ້. ເຮີ້ຍ ຊິສຸກເລີຍ ເຫຼືອງເຕືອງ ເຫຼືອງໝາກອັນແດດບໍ່ເນາະ. ແດດເຜົາ ຄືວ່າມີອັນຄຸບກົກຢູ່ຕິ. ນັ້ນນີ້ ຄຸບກົກຄຸບເຄືອຊື່. ພໍເອົາແນ່ໄວ້ຢູ່ເດ້ເນາະນີ້. ແຕ່ກີ້ມັນເປັນດົງກ້ວຍ. ເສົາຕົວນີ້ບໍ່ໄດ້ບໍ່ຈັກເຫັນເນາະ. ເສົາຕົວນີ້ໄດ້ ບໍ່ໄດ້ດອກ. ຮະ? ໄຟໄໝ້ ໄຟໄໝ້ເພິ່ນບໍ່ເອົາບໍ່? ໄຟໄໝ້ ຫຼືວ່າເພິ່ນຍັງຊິເອົາຢູ່ບໍ່? ບໍ່ເອົາຕິ ເພິ່ນບັກ ເພິ່ນນັ້ນຖິ້ມໄດ້ນະ. ແມ່ນບໍ່? ເສົາມັນໄຟໄໝ້ເດ້. ແຕ່ກີ້ນີ້ມັນຊິເປັນດົງກ້ວຍເບິດແຖວນີ້ ເຫັນບໍ່ກະຕໍມັນນະ. ພີ້ແຖວຫອກແຖວເຮືອນພີ້ ຕາລາງເຮືອນນີ້ ເປັນດົງກ້ວຍ. ມີເບິດນີ້ ເພິ່ນປູກເດ້ແຕ່ກີ້. ປູກປະໄວ້ນະເນາະ. ປູກມັນເປັນສວນເປັນຫຍັງຫັ້ນແຫຼະ. ນີ້ເປັນທາງຕັດອອກເນາະ. ເຮັດເຮືອນເຮັດຊານແລ້ວກໍທາງຕັດອອກບາດ. ເອົ້າ ດີມຸກດີໃຈນຳນ້ອງກະແຕ ມາຢູ່ພີ້ແລ້ວກໍຊອກຫາເຮັດວຽກເຮັດຢູ່ທາງນີ້ບາດ. ໄດ້ວຽກເຮັດກໍພຸ້ນແຫຼະ ຂ້ອຍວ່າຢູ່ນະ. ຮະ? ຢາງພາລາມີຢູ່. ແມ່ນບໍ່ ສວນຢາງ? ຢາງພາລາເດ້ ນີ້ ເຫຼັງກໍຢາງພາລາຂ້າງຫຼັງນີ້. ບໍ່? ຢາງພາລານີ້ ໂອ້ຍ ສະບາຍເລີຍ ເນາະ. ໃກ້ເຮືອນເລີຍ. ຄ່ຳມາແລ້ວກໍທ່ຽວມາເຮືອນຕິ. ແມ່ນ ກິນເຂົ້າກິນນ້ຳມາທ່ຽວມາເຮືອນ. ສະບາຍຢູ່ນັ້ນ ກິນຢາງ. ຢູ່ຂ້າງເທິງຄືຊິປະມານນີ້ແຫຼະພີ່ນ້ອງເອີຍເນາະ. ພໍດີ ບໍ່ໃຫຍ່ບໍ່ນ້ອຍພີ່ນ້ອງເອີຍ. ພໍດີງາມ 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 ພໍດີຢູ່. ເອີ້ນສີອັນກັບໄມ້ອັນນີ້ກໍເປັນສີດຽວກັນຈັກນີ້. ແມ່ນບໍ່? ເພິ່ນໄດ້ສີຫຍັງວະ? ຍັງວ່າ ກີນບໍ່? ສີກີນ. ກີນນັ້ນເນາະ ແມ່ນບໍ່ ພີ່ນ້ອງເອີຍເນາະ? ສີກີນບໍ່ ຫຼືວ່າສີເທົາ? ລົມມາແລ້ວ ລົມມາແລ້ວ ເຈົ້າວ່າຝົນຊິຕົກລົງມາຊ້ຳບໍ່ຈັກ. ຟາດລົງມາບໍ່ແລງເວີຍ ປະການອຶ່ງໂລດແລ້ວບໍ່ແລງນີ້. ອຶ່ງ ອຶ່ງ ອຶ່ງຫຼາຍຈັກແທ້ເນາະ. ເສົາກໍມີແຕ່ເສົາໃຫຍ່ຄັກເນາະ. ຊ່າງ ສົມວ່າຊ່າງກໍດີ ຄືວ່າເສົາຄົດກໍເອົາມາເຮັດໄດ້. ກໍງາມດີແບບໃດ. ອັນນັ້ນແຫຼະເຈົ້າວ່ານະ ມັນຂຶ້ນຢູ່ກັບ ງາມໄປຕາມແບບ ມັນຂຶ້ນຢູ່ກັບການຕົກແຕ່ງຄົນເຮົາດີເນາະ. ຄົດຢູ່ ແຕ່ວ່າເອົາມາປັບປຸງໃຫ້ມັນໄດ້ຫັ້ນນະ ພີ່ນ້ອງເອີຍເນາະ. ຄືທາງໃນນີ້ກໍຄືກັນນີ້ ທາງໃນນີ້ ແຕ່ວ່າເພິ່ນບໍ່ໄດ້ຕອກຕາມເສົາເດ້. ນີ້ເດ້ພີ່ນ້ອງເອີຍເນາະ. ແບບຕ່າງຫາກ ເສັ້ນແບບຕ່າງຫາກເນາະ. ໃສ່ເສັ້ນແບບຕ່າງຫາກເລີຍ. ນີ້ເສົາຄົດມານີ້ ແຕ່ວ່າກໍ ບໍ່ໄດ້ຕອກເສັ້ນໃສ່ນີ້ເນາະ. ແມ່ນ. ໃສ່ໃຫ້ມັນຊື່ເລີຍ ຕັ້ງເສັ້ນໃໝ່ນະ ວ່າໄງເນາະ. ແມ່ນ ງາມຢູ່ເດ້ ງາມ. ເພິ່ນຂຶ້ນຢູ່ນຳຊ່າງນະ. ນີ້ກໍຊິງາມບໍ່ງາມ ຊ່າງເພິ່ນປັບເພິ່ນປຸງ. ຄັນວ່າແບບມີໄຟຟ້າຄົບນີ້ ໂອ້ຍ ຄືຊິຄັກເນາະ. ເອີ ໄຟຟ້າມັນກໍດຶງມາແລ້ວເນາະ. ບໍ່ ນີ້ກໍມາ ໂອ້ ຂ້ອຍຢ້ານວ່າເພິ່ນບໍ່ໄດ້ໃຊ້ໄຟຟ້າຈັກ. ວ່າໃຊ້ໂຊລາເຊວບໍ່? ບໍ່ໄດ້ ອັນໄມ້ໃດ. ເອົາໄມ້ໂຊລາ ເພິ່ນບໍ່ໄດ້ກົບບໍ່? ບໍ່ໄດ້ ບໍ່ໄດ້ກົບ. ຫ້ອງນີ້ຊິລັອກໄວ້. ມັນອາດຊິມີເຄື່ອງໃຫຍ່ປານໃດ ເລີຍລັອກໄວ້. ມີບໍ່? ບໍ່ຄຳ ສ່ອງດູ. ບໍ່ມີ ບໍ່ມີ ບໍ່ມີ. ໂອ້ ລົມມາແລ້ວພີ່ນ້ອງເອີຍ ເຢັນແລ້ວບາດນີ້. ໂອ້ຍ ເອົາ ພີ່ນ້ອງເນາະ ຄລິບນີ້ກໍບໍ່ມີຫຍັງຫຼາຍ. ຈົບບໍ່? ຮະ? ຈົບແລ້ວ ຈົບແລ້ວຂ້ອຍ. ເວົ້າຢູ່ຜູ້ດຽວພ້ອມເດ້ ທັງ ຄືຮູ້ແຫຼະເນາະ ບ່າວສາລີເນາະ ຄືຮູ້ແຫຼະວ່າ ຈົມຢູ່ຜູ້ດຽວ. ເພາະວ່າເຮົາມາແຕ່ລະມື້ກໍບໍ່ໄດ້ມີໃຜ ສົມມຸດວ່າເຈົ້າຂອງເຮືອນເພິ່ນຢູ່ ຄືນ້ອງແຕຢູ່ນີ້ກໍ ບໍ່ໄດ້ປາກໄດ້ເວົ້າ. ມັນກໍຊິໄດ້ປາກໄດ້ເວົ້າ ຖາມໄຖ່ກັນອີກ ເວົ້າໄປອຸ້ມໆແລ້ວ. ເວົ້າຜູ້ດຽວບັດນີ້ເນາະ ຄືວ່າ ເອົ້າ ບ່າວສາລີຄືເວົ້າຫຼາຍແທ້ ບັນຍາຍຜູ້ດຽວວ່າຊັ້ນນະ ພີ່ນ້ອງເອີຍ. ກໍຄືຈັ່ງເຮົາຮູ້ແຫຼະພີ່ນ້ອງເນາະ ທາງນ້ອງແຕເພິ່ນກໍຢູ່ພຸ້ນແຫຼະເນາະ. ແມ່ນ. ຍັງປາກຊ່ອງບໍ່? ແມ່ນ ພຸ້ນແຫຼະ. ປາກຊ່ອງ ຢູ່ບ້ານຜົວນ້ອງເພິ່ນພຸ້ນແຫຼະ ພີ່ນ້ອງເອີຍເນາະ. ໄປ ຊິໄດ້ກໍຊິລົງໄປຖາມທາງບ່າວຈິດເພິ່ນເພີ່ມຕື່ມເນາະ. ໄປ ຂ້ອຍກໍຊິໄປພຸ້ນຄືກັນແຫຼະ. ໄປ ໄປ ຕ້ອງຖາມບ່າວຈິດເພິ່ນເພີ່ມຕື່ມ. ຈັ່ງໃດ ເພິ່ນຍັງເຂົ້າຊານຢູ່ຈ້ະ. ຫຼືວ່າໄມ້ອັນນີ້ເພິ່ນຍັງມີຕູ້ບອນບໍ່ເນາະ ມີຕູ້ແກ້ວບໍ່ເນາະ? ຕູ້ແກ້ວ. ກໍມີຫຼາຍທ່ານເນາະ ພີ່ນ້ອງເນາະ ທາງ ແມ່ນ ພີ່ນ້ອງ FC ເພິ່ນກໍຄອມເມັນມາເນາະ ວ່າບ້ານທາງຂອງນ້ອງ ຂອງບ່າວພາມີເນາະ ທາງຢູ່ທາງບ້ານບ່າວພາມີໄກບໍ່ກັບທາງນີ້ນະ ພີ່ນ້ອງເນາະ. ໂອ້ ຖືວ່າໄກເຕີບໄດ໋ພີ່ນ້ອງເນາະ ຄົນລະໝ່ອງ ມັນຢູ່ຄົນລະເຂດໂລດເດ້ ຄົນລະເຂດພີ່ນ້ອງເອີຍເນາະ. ມັນກໍຢູ່ທາງບ້ານພູຊິມເນາະ. ແມ່ນໆໆ. ນີ້ກໍຕ່າງຫາກເດ້ພີ່ນ້ອງເອີຍ ຕ່າງຫາກ ຢູ່ຄົນລະໂຊນ ຄົນລະໂຊນ. ນີ້ກໍທາງບ້ານນາຊາຍ ເປັນບ້ານຫຍັງເກາະ ບ້ານ ດົງງែວຕົວ ດົງງແງວ. ແມ່ນ ໃຫ້ແລ້ວບ່າວຈິດນະ ບ່າວຈິດເອີຍ. ມາຫຍັງຫັ້ນນະ? ຫຍັງນະ? ບໍ່ພາສະໜຸກແທ້ ບໍ່ພາສະໜຸກແທ້. ກາເຟ ຊື້ກາເຟບໍ່ລູກ? ຊື້ກາເຟໃຫ້ວັນກິນບໍ່? ພີ່ນ້ອງເດີ ສະບາຍດີ ສະບາຍດີ. ນອນ ນອນ ຮະ? ບໍ່ໄດ້ກິນຊ້ຳວັນນີ້ ງ່ວງເຂົ້າເດ້. ໄປແລ້ວ ມັນເຢັນເດ້ພີ່ນ້ອງ ອາກາດເຢັນນະ. ມິດສະໝ້ອຍມື້ນີ້ ບໍ່ມີໃຜຢູ່. ແມ່ນລາວໄປຫາແນວກິນບໍ່ຈັກ. ແມ່ນເຈົ້ານອນທັບຫູເຈົ້າຂອງບໍ່ຈັກ ນອນຈົນກົນກອກ. ວ່າຊິເວົ້າຢູ່ຕິ. ໂອ້ຍເນາະ ເຈົ້າ ໂອ້ ເສຍດາຍ. ຖາມອັນນັ້ນລາວວ່າ ອັນນ່າ ນ້ຳເຂົາເຈົ້າແກ່ໄວ້ນຳລົດຫັ້ນສອງຖັງ ສອງປຸຍ ຍັງບໍ່ທັນໄດ້ແກ່ມາ. ໃຊ່ ໂອ້ ເອົາໄປເຂົ້າຫ້ອງນ້ຳກ່ອນ. ໂດຍ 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 ລໍເບິ່ງເນາະ ລໍເບິ່ງ. ແຕ່ກີ້ ເປັນໄດ້ຫຍັງເລື່ອງນ້ຳເຈາະນ້ຳບາດານ ວ່າມື້ອື່ນ ມື້ອື່ນບໍ່? ຫຼືວ່າຊິມາມື້ນີ້ ທາງຊ່າງເຈາະນ້ຳເພິ່ນບໍ່ວ່າງ. ອໍ ຄາວຽກເນາະ ຄາວຽກ. ມື້ອື່ນພຸ້ນແຫຼະພີ່ນ້ອງເອີຍ. ມີແຕ່ຊິມາເວົ້ານຳອ້າຍໝານນຳພ້ອມແດ່ ຜູ້ທີ່ເຮົາໃຫ້ລາວແກ່ນ້ຳມາແລ້ວ ເອົ້າ ແກ່ນ້ຳ ແກ່ນ້ຳ ຄືສະໝ້ອຍຢູ່ຕິ. ຄືງຽບແທ້ວ່າຊັ້ນນະ. ເຮົາກໍ ກະປະສານງານເບິ່ງເນາະ. ແມ່ນ ຖາມໄຖ່ເບິ່ງ ພີ່ນ້ອງເອີຍ. ໂອ້ຍ ໂອ້ຍເນາະ ມີຕູ້ກຽບບໍ່ຢູ່. ມິດສະໝ້ອຍເດ້ມື້ນີ້ ໄປຫາຢູ່ຫາກິນແດ່ແຫຼະ. ມັນຢູ່ເຂົ້າຫ້ອງນ້ຳ. ໃຫ້ຫ້ອງນ້ຳລາວເກັບຂອງໄດ້ນະ. ບໍ່ໄດ້ແມ່ນຫຍັງໄດ້ບໍ່ຈິດເດ້. ບໍ່ມີນ້ຳເຫລອ? ບໍ່ໃຊ່ ມັນບໍ່ມີນ້ຳ ຕັ້ງແຕ່ເຮັດແລ້ວລາວ. ຜູ້ໃດບໍ່ຈິດເດ້ ປ່າຂຽວພຸ້ນແຫຼະ ເນາະ. ຂຽວບໍ່? ແມ່ນ ຫ້ອງນ້ຳຂຽວບໍ່? ຫ້ອງນ້ຳຫຼັງຄາຂຽວ. ໂອເຄ ສະປັບໄປເນາະ. ໂອເຄ ໂອເຄ ບາຍບາຍ ບາຍບາຍ ພີ່ນ້ອງເອີຍ ທັກທາຍສະບາຍດີເດີພີ່ນ້ອງ.